ຕາແຫນນະ. ແຫນຄົນດຸ ແຫນຄົນດຸ ແຫນຄົນດຸ. ເອີ. ປາ ແກງໜໍ່ໄມ້ສົດໆເນາະ ແກງໜໍ່ໄມ້ສົດໆເດີພີ່ນ້ອງເດີ. ເຮີ້ຍ ໂອ້ໂຕ ມີຢູ່ບໍ່? ມີງົວນ້ອຍພໍດີເຜົາຢູ່ບໍ່? ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ມື້ນີ້ອາກາດລົມແຮງທຸກຄົນ. ມື້ນີ້ໄປຫາເລາະຕີເບັດກັບອ້າຍເນາະ. ພຸ້ນ ອ້າຍເພິ່ນຢູ່ໃນ ເຮົາຍ່າງອ້ອມມາເນາະທຸກຄົນ. ປາຕິໂທ ບັນຍາກາດຢູ່ໂຄກເນາະ ນີ້ກໍຢູ່ໂຄກ ບໍ່ໄດ້ຢູ່ທົ່ງ ອອກມາໂຄກທຸກຄົນ. ມາຫາອ້າຍເພິ່ນນີ້ ມາເບິ່ງວ່າຊິໄດ້ບໍ່ ປູປານານ້ຳ. ແຕ່ວ່າອ້າຍເພິ່ນນະຍ່າງເຂົ້າທາງໃນພຸ້ນແຫຼະ ເຮົາເລີຍອ້ອມມາທາງນອກພີ້ ຢູ່ໂຄກບ້ານຕັນໂກນເດີພີ່ນ້ອງ. ໃຜເຄີຍມາແດ່ໂຄກບ້ານຕັນໂກນ? ກະຊິໄປຫາເລາະເບິ່ງໝາກເຄາະໝາກຂາມເລີຍ ໄປເບິ່ງນຳກັນວ່າຊິໄດ້ບໍ່ລະທຸກຄົນ. ເປັນຕາຕີເບັດຢູ່. ພຸ້ນ ເພິ່ນເລາະຫາປານຳເດ້ຈ້ະ. ເປັນຕາແກ່ງເບັດຢູ່ບໍ່? ເປັນຕາແກ່ງເບັດຢູ່ບໍ່? ນ້ຳແຫ້ງໝົດແລ້ວທຸກຄົນ. ແຖວນີ້ຈະເປັນດອນໄມ້ຢາງເດ້ ດອນປາຕະໂກນ. ກົກເລີ່ມມະຂາມຫວານນະ. ເອີ ຫວານຫຼືສົ້ມ ຊິມເບິ່ງເອງ. ໄດ້ກິນບໍ່? ເປັນຕາຢູ່ແຕ່ວ່າ ດູດໜ້ານີ້ຮະ ນ້ອງນີ້. ບໍ່ ໄມ່ໄດ້ດູດ ແຫ້ງ ແຫ້ງເອງ. ເອີ ດູດແລ້ວໄປກິນນ້ຳຫຼາຍ. ເອີ ໂຕ້ຍ ໂຕ້ ໂອ້ ເອົາໄໜລິບໆ ຈັກມັນສຸດຢູ່ເສື້ອໂຫຍນະ. ເອີ ເອົາໄວ້ນີ້ແຫຼະ ເອີ ປະມານນີ້ແຫຼະ. ອ້າຍເພິ່ນອອກມາແກ້ຜືນ ພໍ່ແມ່ພີ່ນ້ອງ ແກ່ງເບັດກໍບໍ່ໄດ້ພາກັນໄດ້ດອກ ກໍເລີຍວ່າຊິພາກັນເມືອແລ້ວຕອນນີ້. ບັນຍາກາດນີ້ກໍຕອນເຊົ້າເພິ່ນແກ້ຜືນ ແກ້ໄມ້ລະຫົວເຕັມລົດທຸກຄົນເລີຍ. ອັນນີ້ກໍຈະເປັນຖຽງ ຖຽງຮ້າງກໍວ່າໄດ້ເນາະ ເພາະວ່າບໍ່ມີຄົນຢູ່ແລ້ວ. ຊ່ວງຕົກແລ້ງນີ້ໃຜກໍເມືອບ້ານໝົດແລ້ວທຸກຄົນ. ທາງໄປນີ້ກໍມີແຕ່ຂີ້ດິນຊາຍ ລົດຈັກຊິໄປໄດ້ບໍ່ບາດນີ້. ເອີ ງົວນີ້ກໍບໍ່ໄດ້ຢ້ານຄົນນະທຸກຄົນ ມັນກໍແນມເບິ່ງໜ້າເສີຍ. ໂອ້ໂຕ ມີຢູ່ບໍ່? ມີງົວນ້ອຍພໍດີເຜົາຢູ່ບໍ່? ຕອນນີ້ເຮົາກໍຊິໄດ້ເມືອແລ້ວເດີທຸກຄົນ. ມັນເຂົາຈະເອົາ ເພິ່ນໄມ່ເອົາ ເຂົາຈະແຕ່ງເອົາກໍໄມ່ເອົາ. ຈັກແນວເລີຍໄອ້ໂຕນີ້ ໂອ້ຍ ເອີ ເຂົາຈະແຕ່ງເອົາກໍໄມ່ເອົາ. ມື້ນີ້ມາເຮືອນແມ່ປ້າກິນແກງໜໍ່ໄມ້ເດ້ມື້ນີ້ ຫາກໍມາຮອດພີ່ນ້ອງ. ນີ້ ມະຫາມຫວານກໍມີອີກນະ ມະຫາມກໍບັກຫຼາຍໜຶ່ງເດີພຸ້ນ ເຕັມ ຫວານໆ ສົ້ມໆ ນະ ເຕັມເລີຍນີ້ ນີ້ ສ່ຳຊິກິນ ແກງໜໍ່ໄມ້ ໜໍ່ໄມ້ສົດໆ ຈາກຕົ້ນ. ເອີ ໄປຢູ່ບໍ່ບ້ານຕັງຫວາຍນະ? ໄມ່ພອຍ. ເອີ ໄມ່ພອຍບ້ານຕັງຫວາຍບໍ່? ຈັກແຊບຈັກນົກ ຍັງບໍ່ເຮັດຫຍັງ ພາມາເຈັດໆໆ ເອົາກັນກັນກວາດເຊີຍ. ເຫັນແລ້ວ ເຫັນນີ້ບໍ່? ບໍ່ ເອົາ ເອົາ. ໂອ້ ເສື້ອກໍເສື້ອທີມງານເນາະ ເສື້ອຄູ່ ມີເສື້ອຄູ່ຊະດ້ວຍ. ພໍ່ລຸງມາເດີ. ຍັງມີຢູ່ເທິງຫັ້ນຕົວໜຶ່ງ. ເອີ ເອົາວ່າຢູ່ເບິ່ງ ສັງເກດເບິ່ງເສື້ອສອງຄົນນີ້ເປັນໄດ້ເລີ ຄືກັນແທ້. ເຂົາໜຶ່ງເພິ່ນວ່າ ເດັກໜຸ່ມຊາວລາລີ ຫົກ. ເອີ ເສື້ອຄູ່ ເສື້ອທີມ ເສື້ອທີມ ມາກຸງເທບ ຕາແຫນນະ. ແຫນຄົນດຸ ແຫນຄົນດຸ ແຫນຄົນດຸ. ເອີ. ໂອ້ຍ ແຊບໆໆໆ. ແກງໜໍ່ໄມ້ສົດໆເນາະ ແກງໜໍ່ໄມ້ສົດໆເດີພີ່ນ້ອງເດີ. ແມ່ປ້າມານຳແມ່. ມັນຈະແຊບບໍ່ເນາະ. ຫືມ ເປັນ ໜໍ່ໄມ້ສົດໆຈາກຕົ້ນ. ປົກກະຕິຍາມນີ້ໝົດແລ້ວໜໍ່ໄມ້ເນາະ ໜໍ່ໄມ້ທຳມະຊາດນີ້ມັນມີນະ. ມີກໍຫຍ້າເອົາໄປ. ມາໃຫ້ຫວ່ານ ກາງກໍ ກາງກໍ ເພື່ອຊິບືນເຮົາໄດ້. ໂອ້ຍ ແມ່ນສິນຄ້າເຮົາເອົາບໍ່ໄດ້ດອກ. ບໍ່ໄດ້ຂາຍຫຍັງ. ນີ້ແມ່ນໜ່ວຍພິດສະຄາດ. ອັນນີ້ກໍໄດ້ກໍໜໍ່ໄມ້ນີ້ນະ. ນີ້ກໍໜໍ່ໄມ້ອັນສົດໄດ໋. ໜໍ່ໄມ້ສົດໆຈາກຕົ້ນ. ໜໍ່ໄມ້ຫວານ. ຄັນຫາໄດ້ແຖວບ້ານນີ້ ນັບຈາກຂ້ອຍຫາບໍ່ເລີຍຫາໄດ້. ອັນຊຸມື້ນີ້ກໍຈະຍາກແລ້ວບັດນີ້. ຍາກແລ້ວ ເງິນກົງຫາບໍ່ໄດ້ແລ້ວ. ເລີ່ມອອກຈາກໜ່ວຍງານ. ເລີ່ມອອກຈາກໜ່ວຍງານແລ້ວມັນຈະຍາກເນາະ. ເອົາ ສົມພໍມັນມີອອກໜໍ່ ເອົາໄມ້ຕັດ. ໂອ້ ສາມສີ່ລຳພຸ້ນນະ ເອົາໄມ້ຕັດ. ເອົາ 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 ເອົາ. ມັນອອກຕາມລຳມັນເດ້. ເອົາແລ້ວກໍມັນໄມ່ໄດ້ເອົານ້ຳຂຶ້ນໄປເທິງເນາະ. ມັນລ້ຽງໄມ້ຕະຫຼອດ. ອ້າວ ມັນຄືແນວນີ້ຫວາ ກໍຈະງັບ. ໂອ້ຍ ມັນຄົນລະເຕັງ. ນ້ອຍມາແລ້ວບໍ່ ໂຮງຮຽນນະ? ຍັງ. ຈັກໜ້ອຍ ຈັກໜ້ອຍໄປຫາ. ເອົາ ມັນແລ້ວ ຊິເປັນເລີຍະສາແທ້. ເຮົາເປັນນີ້ເຮົາໄປ ເຮົາໄປ. ເຮົາໃຫ້ເຮົາໄປ ຜູ້ຍິງ. ແມ່ນແລ້ວຫວາ? ແມ່ນແລ້ວ ຜູ້ຍິງໃຫ້ຜູ້ຍິງເຮົາໄປລະ ເຊື່ອເຮົານີ້. ເຮົາປະສົບການເຮົາມີແລ້ວຫວາ? ປະສົບການມີຢູ່. ລອງໄປເບິ່ງເດີຫວາ? ໄປມັນມີຄືປະສົບການເດ້. ເອີ ມັນຕົວຈິງເດີຫວາ? ຕົວຈິງງົວ.